ເປີດພາບຂຶ້ນມາກັບບັນຍາກາດຕອນເຊົ້າໆເດີເນາະ. ຕອນນີ້ກໍເປັນເວລາ 6 ໂມງເຊົ້າ ພີ່ນ້ອງເອີຍ. ນີ້ບັນຍາກາດຕາເວັນກຳລັງຊິຂຶ້ນ ຕາເວັນກຳລັງແຍ່ເນາະ ກຳລັງອອກນີ້ ພີ່ນ້ອງເອີຍ. ນີ້ກຳລັງຊິຂຶ້ນຂອບຟ້າເດີ. ນີ້ມີແຕ່ງົວແຕ່ຄວາຍເນາະ ເຕັມທົ່ງໄຮ່ທົ່ງນາ ພີ່ນ້ອງເອີຍ. ກະທັກທາຍສະບາຍດີ ສະຫວັດດີຍາມເຊົ້າເດີພີ່ນ້ອງ. ມື້ນີ້ກະສາວພວງກະຊິມາຫົດຜັກ ພີ່ນ້ອງເອີຍ ຫົດຜັກຍາມມື້ເຊົ້າເນາະ ມາຖ່າຍຊີວິດປະຈຳວັນ. ດິນປຽກແບບມື່ນ ເກີບມື່ນກີ້ນີ້ພີ່ນ້ອງເອີຍ ມື່ນເກີບ. ເອີຍ ນີ້ມາເບິ່ງສວນຜັກສາວພວງປູກ. ອັນນີ້ສາວພວງຊິປູກຜັກກະທຽມເລີຍພີ່ນ້ອງເອີຍ. ກະທຽມເນາະ ກຳລັງຊິອອກ ເຫັນບໍ່? ນີ້ໆໆ ປາຍມັນນີ້ພີ່ນ້ອງເອີຍ ນີ້ປາຍແຫຼມໆນີ້ ມັນກຳລັງອອກ ກຳລັງປົ່ງຫັ້ນແຫຼະເນາະ ກຳລັງແຕກຫັ້ນແຫຼະ. ແລ້ວກໍຊິເປັນຜັກບົ້ງ ແລ້ວກໍຜັກບົ່ວນີ້ ຜັກບົ່ວເລີຍສອງນານເນາະ ແລ້ວກໍຜັກບົ່ວນ້ອຍກໍມີ ຜັກບົ່ວ ຜັກບົ່ວແດງ ຫຼືວ່າຫອມແດງເນາະ ເຂົາເຈົ້າຊິເອີ້ນວ່າຫອມແດງ. ໂອ້ ບັນຍາກາດຍາມມື້ເຊົ້າພີ່ນ້ອງເອີຍ ໜາວ ໜາວເຢັນເນາະ. ແຕ່ມື້ນີ້ກໍໄຄແດ່ ມື້ວານນີ້ລົມ ມື້ນີ້ທຳມະດາພີ່ນ້ອງເອີຍ. ຕື່ນມາກໍບໍ່ຄ່ອຍມີລົມປານໃດເນາະ ສະຫງັດ. ນີ້ມາເບິ່ງຜັກເດີ ນີ້ໆໆ ຕົວນີ້ກໍຊິແມ່ນຜັກກາດ ກິນກັບກ້ອຍກັບລາບ. ນີ້ຜັກບົ່ວ ນີ້ກໍພີ່ນ້ອງເອີຍ ນີ້ອອກແລ້ວຕົວນີ້ ຫຼືວ່າຫອມແດງຫັ້ນແຫຼະເນາະ. ນີ້ອອກແລ້ວເດີ ນີ້ ພຸ້ນກໍແມ່ນ ຫົດຜັກຍາມມື້ເຊົ້າພີ່ນ້ອງເອີຍ. ນີ້ກໍຊິແມ່ນຜັກຫອມປ້ອມ ນີ້ກໍຜັກກາດອອກແລ້ວນີ້. ປະມານນີ້ແຫຼະ ສວນຜັກສາວພວງພີ່ນ້ອງເອີຍ. ກໍບໍ່ໄດ້ໃຫຍ່ບໍ່ໄດ້ກວ້າງ ພໍດີຫົດຍາມມື້ເຊົ້າ. ຕອນນີ້ກໍຊິແມ່ນປູກໝາກພິກນີ້ນະ ປູກໝາກພິກ ຫຼືວ່າໝາກເຜັດຫັ້ນແຫຼະເນາະ. ນີ້ຕົ້ນໝາກພ້າວສາວພວງ ຜ່ານໄປ 2-3 ປີ ເລີ່ມໃຫຍ່ແລ້ວແຫຼະນີ້ ກໍຊິໄດ້ກິນໝາກແຫຼະ ໝາກພ້າວນ້ຳຫອມ ສາວພວງຊື້ມາປູກ. ນີ້ຊິແມ່ນ ນີ້ຕົ້ນໝາກພ້າວແບບທຳມະດາເນາະ ບໍ່ແມ່ນຕົ້ນໝາກພ້າວນ້ຳຫອມພີ່ນ້ອງເອີຍ ຕົ້ນໝາກພ້າວທົ່ວໄປ. ຕັກເອົາໃນນ້ຳນີ້ແຫຼະພີ່ນ້ອງເອີຍ. ນີ້ເປັ່ງມາແຕ່ໃດພຸ້ນເນາະ ເປັ່ງມານີ້ເປັນສາຍ ເປັ່ງມາແລ້ວກະເອົາໄປຫົດຜັກ ເປັ່ງຈາກໃດມາພີ່ນ້ອງເອີຍ. ບັນຍາກາດຍາມມື້ເຊົ້າ ມາເດີພີ່ນ້ອງເອີຍ ຫົດຜັກຊອຍ ກັບບັນຍາກາດຕອນເຊົ້າໆເລີຍນີ້ ແດດພວມອອກ. ໂດຍເນາະ ກາບທັກທາຍສະບາຍດີ ສະຫວັດດີເທື່ອເດີພີ່ນ້ອງເດີ. ມາ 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 ຫົດຜັກພີ່ນ້ອງເອີຍ ຫົດຜັກນຳກັນ ຫົດຜັກຍາມມື້ເຊົ້າເລີຍ. ຕື່ນນອນຂຶ້ນມາກະມາຫົດຜັກ. ຕື່ນນອນມາກໍມາຫົດຜັກເລີຍພີ່ນ້ອງເອີຍ. ກຳລັງເອົາງົວອອກຜູກ ແລ້ວກໍມາຫົດຜັກເນາະ. ນີ້ກໍຊິແມ່ນສວນກະທຽມເນາະ ຜັກກະທຽມເນາະພີ່ນ້ອງເອີຍ. ຫົດກ່ອນ ໄວ້ຊິຕຳບັກຫຸ່ງເນາະ ຫຼືວ່າຢູ່ກັບຫັ້ນກັບນີ້ ກັບຫັ້ນກັບນີ້ກໍໄດ້ເບິດພີ່ນ້ອງເອີຍ ແລ້ວແຕ່ຜູ້ມັກ. ຕຳໃສ່ບັກຫຸ່ງ ຕຳໝີ່. ຫົດຜັກແລ້ວ ແລ້ວກະຊິມາເບິ່ງ ນີ້ ຊິພາ FC ມາເບິ່ງຜັກຫອມເປ ພີ່ນ້ອງເອີຍ. ຫອມເປ ຫຼືວ່າທາງອື່ນເຂົາເຈົ້າຊິເອີ້ນວ່າຜັກຊີນະ ພີ່ນ້ອງເນາະ, ຊີໃບເລື່ອຍບໍ ສາວພວງກໍບໍ່ຮູ້ ກໍຊິປະມານນີ້ແຫຼະເນາະ. ບ້ານສາວພວງເອີ້ນວ່າຜັກຫອມເປ ພີ່ນ້ອງເອີຍ. ໃສ່ລາບໃສ່ກ້ອຍກໍແຊບເນາະນີ້, ກິນກັບຕຳສົ້ມກໍແຊບຄືກັນ ພີ່ນ້ອງເອີຍ. ນີ້ຜັກເນາະ ງາມໆ ໃບໃຫຍ່ໆ ພີ່ນ້ອງເອີຍ. ພີ້ ທາງນີ້ກໍໄດ້ ນີ້ ສ່ຳ 3 ນິ້ວເລີຍ ນີ້ ສ່ຳ 3 ນິ້ວສາວພວງເລີຍ ພີ່ນ້ອງເອີຍ. ນີ້ ໃບມັນນີ້ ປ້າ ໂຄດໃຫຍ່ເລີຍນີ້ເນາະ, ງາມໆ ພີ່ນ້ອງເອີຍນະ, ໃບໃຫຍ່ຊ້ຳ ສ່ຳ 3 ນິ້ວສາວພວງເລີຍ. ບາດນີ້ເປັນດອກແລ້ວນີ້ ນີ້ ງາມຊ້ຳ ໃບໃຫຍ່ເລີຍ ພີ່ນ້ອງເອີຍ. ນີ້ ຫອມເປເນາະ ເດີ ຕົ້ນໝາກພິກກະສີ່ຄົມ ພີ່ນ້ອງເອີຍ ນີ້ ສີ່ຄົມ. ກະຊິປະມານນີ້ແຫຼະ ພີ່ນ້ອງເອີຍ, ບັນຍາກາດຍາມມື້ເຊົ້າ ຫົດຜັກ ຫົດຫຍ້າ ຫົດໝີ່ ຢູ່ທົ່ງໄຮ່ທົ່ງນາສາວພວງຄືເກົ່າເດີ, ນອນໄຮ່ນອນນາ ພີ່ນ້ອງເອີຍ. ແລ້ວເຂົ້າແລ້ວນ້ຳ ແລ້ວກະບໍ່ໄດ້ເມືອບ້ານຄືເກົ່າເນາະ, ເພາະວ່ານອນນາເປັນປະຈຳຫັ້ນແຫຼະ ບໍ່ໄດ້ເຂົ້າບ້ານ. ຖ້າວ່າມີວຽກມີງານບໍ່ ວຽກຈຳເປັນບໍ່ ຈັ່ງໄດ້ເຂົ້າເມືອນອນບ້ານ ພີ່ນ້ອງເອີຍ. ແຕ່ມື້ນີ້ກະສາວຮັດກະເພິ່ນເມືອນອນບ້ານເນາະ, ນອນຄົນດຽວເພິ່ນ. ສາວພວງບໍ່ໄດ້ເມືອ ພີ່ນ້ອງເອີຍ, ຄ້ານເມືອຄ້ານມາ ຄ້ານໄປຄ້ານມາ, ຕື່ນເຊົ້າມາກະລົງມາຫົດຜັກເລີຍນີ້. ສາວຮັດເພິ່ນເມືອນອນຄົນດຽວເດີເນາະ, ເຂົ້າມານອນບ້ານ ພີ່ນ້ອງເອີຍ. ແລ້ວໄຮ່ແລ້ວນາ ສາວພວງກະນອນນາຄືເກົ່າເນາະ, ພໍ່ແມ່ເຄີຍພານອນໄຮ່ນອນນາ ພີ່ນ້ອງເອີຍ. ອີກຢ່າງກະນາສາວພວງນີ້ໃກ້ ຄ່ອຍເຫັນບ້ານແທ້ເນາະນີ້. ຖ້າວ່າບໍ່ມີປ່າໄມ້ບັງ ກະຄືຊິໄດ້ເຫັນໝູ່ບ້ານສາວພວງ ເຫັນເຮືອນເຫັນຊານເນາະ. ປ່າໄມ້ບັງ ພີ່ນ້ອງເອີຍ, ກະເລີຍບໍ່ເຫັນເຮືອນ ກະເລີຍບໍ່ເຫັນເຮືອນຄົນເນາະ. ຖ້າວ່າບໍ່ມີອັນກໍໄມ້ບັງນີ້ ຄ່ອຍກະເຫັນໝູ່ບ້ານເລີຍ ພີ່ນ້ອງເອີຍ. ກະຊິປະມານນີ້ແຫຼະເດີເນາະ. ໂອເຄ ພີ່ນ້ອງເອີຍ, ສຳລັບຄລິບນີ້ກະຊິຂໍລາແລ້ວເດີເນາະ, ໄປພົບໄປພໍ້ໃນຄລິບໜ້າ. ສຳລັບຄລິບນີ້ກະສາວພວງກະຊິຂໍກ່າວຄຳວ່າ ສະບາຍດີ ສະບາຍດີ ສະຫວັດດີ.